ຮໂລ ສະບາຍດີ ມື້ນີ້ເຈີກັນກັບຈານເລ່ນອີກເນາະ. ເຈີແນວນີ້ມັນມີແຄມແນ່ນອນ. ເຮົາຊິໄປພູພະນັງ 2 ເນາະ ມື້ນີ້ແລກຂອງປີ 2023. ທຣິບນີ້ແມ່ນວ່າເປັນທຣິບຊິວໆ ຈະບໍ່ຫ່າງໄກຈາກຕົວເມືອງນະຄອນຫຼວງປານໃດເນາະ. ເຮົາຂີ່ໄປປະມານ 30 ນາທີກໍຈະຮອດແລ້ວເນາະ. ໂອ້ຍ ມື້ນີ້ເຮົາມີກຽດເນາະ ໄດ້ພົບກັບລຸງຫຼ້າເນາະ. ມື້ນີ້ຖືວ່າເປັນກຽດຂອງຈານເລ່ນເດ້ນີ້ ມີຢູທູບເບີດັງຂອງລາວມາຮ່ວມງານນຳ. ຄັບ ສະບາຍດີ. ຊິລົງຄລິບມື້ໃດນີ້? ລົງຄລິບອາທິດໜ້ານີ້ແຫຼະ. ຊ່ວງນີ້ເລີ່ມມາດັນຄລິບຄືນແລ້ວ. ໄວ້ຊິດັນຊະ. ຜູ້ໃດເຂົ້າມາຊົມຄລິບນີ້ກໍຝາກຕິດຕາມຊ່ອງຈານເລ່ນເດີ ເພາະວ່າຈານເລ່ນກໍບໍ່ຄ່ອຍລົງຄລິບໃດ. ທັງໄລທັງແຊນີ້ກໍນ້ອຍນະ ໃຫ້ກຳລັງໃຈເພິ່ນແດ່. ມື້ນີ້ຖືວ່າເປັນກຽດແລ້ວໄດ້ຮ່ວມກັນຢູ່ນີ້. ໂອ້ ສ່ວນຊິຫາໂຕເພິ່ນໄດ້ຈອງຄິວ ບໍ່ແມ່ນງ່າຍເດ້ນີ້. ມື້ນີ້ເພິ່ນວ່າ ຄັນບໍ່ທອດຈານເລ່ນຊວນນີ້ກໍບໍ່ມາເດ້ນີ້. ໂອ້ ທຳມະດາ ທົ່ວຕ່າງປະເທດພຸ້ນນະ. ນີ້ເບິ່ງ ຖ້າເບິ່ງຢູ່ນີ້ ເພິ່ນແຊັດຢູ່ກຸ່ມນີ້. ເຈີກັນ ເຈີກັນ. ເຂົ້າໂລເທົ່າໃດເອື້ອຍ? ມາແວ່ຊື້ເຂົ້າຂອງກິນຕຽມໄວ້ມື້ແລງ. ວັນນີ້ເຮົາມາຊື້ສະບຽງອາຫານເພື່ອທີ່ຈະໄປເປັນສະບຽງອາຫານມື້ແລງເນາະ. ດຽວເບິ່ງວ່າມື້ແລງເຮົາລຸ້ນກັນວ່າມື້ນີ້ເຮົາຊິຊື້ຫຍັງຂຶ້ນໄປໄດ້ເນາະ. ໂອເຄ ຕອນນີ້ເຮົາມາແວ່ຕະຫຼາດ ຕຽມຊື້ຂອງກິນໄວ້ເຮັດກິນແລງກ່ອນເນາະ ເພາະວ່າບໍ່ຮູ້ວ່າຊິມີເມນູຫຍັງແດ່ມື້ນີ້ ກຳລັງເລາະຊື້ຕົກລົງກັນຢູ່ ບໍ່ມີແຜນມາ. ມີທັງໝາກໂມແດ່ ຊື້ໜັງໄປຈີ່ແດ່ມື້ນີ້. ປຽກເດີ ແລ້ວພົບກັນເນາະມື້ແລງເນາະ. ທາງກໍຊິປະມານນີ້ ຍາກຢູ່ບ່ອນດຽວ ບ່ອນດຽວນີ້ເນາະ. ແມ່ນລະ ກາຍນັ້ນກໍຊິງ່າຍລະ ຖ້າກາຍນັ້ນ ໂຫດຫຼາຍ ມັນຕ້ອງໄດ້ສຸກຂຶ້ນ. ເປັນການເດີນທາງທຣິບທຳອິດຂອງປີ 2023 ຂອງຂ້ອຍ. ຕັ້ງໃຈວ່າທຣິບທຳອິດຂອງປີ ຈະບໍ່ໄປໄກຈາກຕົວເມືອງ, ຈະເປັນທຣິບທຳມະດາລວມຕົວ ຜູ້ຄົນທີ່ມີອຸດົມການດຽວກັນ ທີ່ບໍ່ໄດ້ພົບກັນມາດົນນານ, ມາເຈີໂອ້ລົມແລກປ່ຽນບົດຮຽນເຊິ່ງກັນແລະກັນ. ສິ່ງທີ່ຂ້ອຍຫຼົງຮັກໃນການເດີນທາງ ກໍຄືເພື່ອນຮ່ວມທາງ ທີ່ບໍ່ວ່າເຈົ້າຈະຢູ່ແຫ່ງຫົນໃດ, ເຈົ້າກໍສະຫຼະປະວາງຍົດ ປຽບ ອຳນາດ ເພື່ອເທົ່າທຽມກັນກັບເພື່ອນຮ່ວມທາງ ທີ່ຊ່ວຍເຫຼືອສະມາຊິກຮ່ວມທາງ ແລະ ເບິ່ງແຍງຕັ້ງແຕ່ຕົ້ນທາງຫາປາຍທາງ. ງ່າຍຢູ່. ເພິ່ນ ຄືກັນລະໂຫລະ ດຽວເບິ່ງໜ້າກັນລະກັນ ຢູ່ເດີ ໂອ້ ເກັ່ງໄດ້ ໄດ້ 10 ສູດມາຈາກ ຕອນນີ້ກະທີມງານຂອງເຮົາກະເດີນທາງມາຮອດພູພະນັງສອງແລ້ວເນາະ. ພໍດີຕອນນີ້ເວລາ 4 ໂມງ 35 ນາທີ. ດຽວຈັກໜ້ອຍເຮົາກຳລັງຊອກບ່ອນກາງເຕັນ ຢູ່ບ່ອນນັ້ນ ແຕ່ວ່າຕອນນີ້ມັນຍັງແດດຢູ່ນະ. ຄັນເຮົາກາງຢູ່ບ່ອນນີ້ ມັນບໍ່ໜ້າຈະມີບ່ອນປັກສະໝໍເຕັນເທົ່າໃດ. ບ່ອນກາງເຕັນວິວງາມ ດຽວຈັກໜ້ອຍຈະເລ່ນພາໄປເບິ່ງເນາະ. ຈຸດນັ້ນກໍບໍ່ມີບ່ອນປັກໝຸດ. ເພິ່ນກຳລັງກາງຢູ່ຕອນນີ້. ເຕັນງາມເນາະ. ໂອ້ ນີ້ເຕັນເພິ່ນ. ສະປອນເຊີເຂົ້າໄດ້ເດີ. ທຣິບນີ້ແມ່ນຈານເລ່ນຄໍແລັບກັບລຸງຫຼ້າພາທ່ຽວ. ລຸງໜ້າ ລຸງໜີທ່ຽວແລ້ວວັນນີ້. ໂອ້ຍ ທ່ຽວແລ້ວ. ເພິ່ນອອກມາຫ່າງໝູ່ເດ້ຕົວນີ້. ທີ່ຈິງເຮົາມັນຢູ່ພຸ້ນເຮົາ ມັນບັງໄວ້ຢູ່ຫຍ້າ. ເພິ່ນວ່າຕ້ອງການວິວເພິ່ນວ່າ ວິວ ເຮົາຢູ່ ອຳເພີຫຍັງ? ບໍ່ຮູ້ຈັກ. ໜ້າຈະເປັນອຳເພີສັງຄົມ. ອໍ ອຳເພີສັງຄົມເພິ່ນວ່າ. ວິວກໍຊິປະມານນີ້ແຫຼະ. ເຄິ່ງເຕັນເອົາເວີຍ ແຕ່ວ່າເອົາບັນຍາກາດເຄິ່ງໜຶ່ງ ເອົານອນນຳເຄິ່ງໜຶ່ງ. ດຽວພາຍ່າງເລາະເບິ່ງ. ຕອນນີ້ແມ່ນກຽມຂອງຢູ່ຂອງກິນຢູ່ນະ ຕອນນີ້ເຮົາກາງເຕັນໄວ້ເບິດລະ. ເຮົາມີລູກຊີ້ນ ເມນູເຮົາລູກຊີ້ນກັບທັນ ຕົ້ມໝີ່ອາຫານຫຼັກ. ເປັນບໍລິສັດເລີຍນະຢູ່ນີ້. ແບບ ເອົາ ກ່ອນຊິເອົາມານີ້ ອີ່ແມ່ຂາຍ ພາໄປຊື້ຊ່ອຍແດ່. ໂອ້ ປີ້ງປາເຮົາກໍມາເນາະ ບັດນີ້ເນາະ ຄັກສຸດແລ້ວບັດນີ້. ປີ້ງປາໝົດແລ້ວ ເຮົາມີປີ້ງໄກ່ອີກ. ເຈົ້າໄປຖ່າຍ. ຫຼັງຈາກເຮົາຮອດຈຸດໝາຍທີ່ເຮົາວາງໄວ້ ເຮົາກໍພາກັນກຽມເລືອກຈຸດທີ່ຈະກາງເຕັນ. ເວລາຕໍ່ມາກໍພາກັນກິນເຂົ້າ. ຕອນກິນເຂົ້າ ຂ້ອຍເອງບໍ່ໄດ້ຖ່າຍບັນຍາກາດ ນະ ຕອນນັ້ນໄວ້. ບອກໄດ້ເລີຍວ່າມັນເປັນຟີລທີ່ອະທິບາຍບໍ່ໄດ້. ມີໜ້ອຍມີຫຼາຍ ເຮົາກໍກິນນຳກັນ. ມີສຽງຫົວໂອ້ລົມກັນຢ່າງມີສະເໜ່ໃນຕົວ ນະ ເວລາຕອນນັ້ນ. ຄັກແລ້ວນີ້ ເຈົ້າມາຈອມເລີຍເດີ. ດຽວຄວາມໜາວສິນໃຫ້ແດ່. ບັນຍາກາດຕອນຄ່ຳ ນັ່ງອ້ອມ ອ່ອນໆ ແກ້ມເຈົ້າອ່ອນໆນະ ຈຳປາສັກເປັນບ່ອນ ບ້ານເກີດເມືອງນອນ ມີວັດຖຸຊັບພະຍາກອນ ທຶນຮອນຂອງຊາດ. ມາກົດໄລແຕ່ລະມື້ກໍມີແຕ່ອ້າຍນ້ອງເຈົ້າຂອງ. ບັນຍາກາດໜ້າຈະ ຍອມໃຈຄືກັນ. ເອົາ ເຈົ້າເຮັດອີ່ຫຍັງ? ບໍ່ເຫັນໜ້າຂ້ອຍ. ໂອ້ຍ ສະມາຄົມແທ້ວະ ເຫຼົ້າອີ່ຫຍັງວະ? ຕົວໃໝ່ວະ? ເກົ່າແລ້ວ ຕົວເກົ່າຕົວະ ຈົນລີ້ນຫົດເວີຍ. ເປັນນ້ຳຈັນຫາດເງິນບໍ່ຈັກ. ຫຼັງຈາກນັ່ງໂອ້ລົມກັນເວລາປະມານ 10 ໂມງ ກໍມີບາງສ່ວນທະຍອຍແຍກຍ້າຍກັນເຂົ້າໄປນອນພັກຜ່ອນຕາມອັດທະຍາໄສ. ຍັງເຫຼືອພຽງສີ່ຄົນທີ່ຍັງຊຶມຊັບກັບບັນຍາກາດຕອນກາງຄືນ. ເພື່ອໃນການເດີນທາງມາຄັ້ງນີ້ຂອງຂ້ອຍ ໃຫ້ມີສິ່ງທີ່ໜ້າສົນໃຈສຳລັບໂຕຂ້ອຍເອງ, ຂ້ອຍເລີຍເລືອກທີ່ຈະນອນເປທີ່ຜູກມັດກັບຕົ້ນໄມ້ທັງສອງຕົ້ນ, ໂດຍທີ່ຄົນອື່ນນອນໃນເຕັນ, ເຕັນລະສອງຄົນ, ແຕ່ສຳລັບໂຕຂ້ອຍເລືອກທີ່ຈະນອນນອກໂຕຄົນດຽວ ເພື່ອເປີດປະສົບການໃໝ່ໃຫ້ກັບໂຕຂ້ອຍເອງ. ພະຍາຍາມຫຼັບຕາຄົມລົງນອນ, ສິ່ງໃນຫົວກໍມີຄວາມຄິດລະແວງ ແລະ ຄວາມຮູ້ສຶກຢ້ານກົວ. ນອນຟັງສຽງລົມພັດໃບໄມ້ຕົ້ນໄມ້, ປ່ອຍຄວາມຄິດຈິນຕະນາການ ສູ້ກັບຄວາມລະແວງ, ຄວາມຮູ້ສຶກຢ້ານກົວຂອງຕົວຂ້ອຍເອງ. ແຕ່ສິ່ງທີ່ເປັນຕາຢ້ານໄປຫຼາຍກວ່ານັ້ນກໍຄົງຈະເປັນຄວາມເສຍດາຍ ທີ່ບໍ່ໄດ້ລົງມືເຮັດຫຼາຍກ່ອນ ແລະ ເຖິງບັນຍາກາດ ນະ ຕອນນີ້ມັນເຮັດໃຫ້ຄວາມຮູ້ສຶກຂອງຂ້ອຍມັນມີຄວາມຢ້ານກົວຫຼາຍ. ທີ່ແນ່ໆ ຂ້ອຍຜ່ານມັນໄປໄດ້ດີ ແລະ ເປີດຮັບປະສົບການໃໝ່ໆເຂົ້າມາເຕີມເຕັມໃນຊີວິດສ່ວນໜຶ່ງຂອງຂ້ອຍ.